ກ່ອນອື່ນຢາກຂໍເທົ້າຄືນຄວາມເປັນມາຂອງພະພຸດທະສາສະໜາຢູ່ໃນປະເທດເຮົານີ້. ພຸດທະສາສະໜາຢູ່ໃນບ້ານເຮົາທີ່ເຮົາພາກັນປະຕິບັດພັດຖາກກັນຢູ່ໃນເວລານີ້ ເພິ່ນເອີ້ນວ່າສາຍເຖລະວາດ ຫຼືສາຍຫິນະຍານ. ອັນນີ້ເພິ່ນໄດ້ມາຈາກປະເທດຂະເໝນ ແມ່ນພະເຈົ້າຟ້າງຸ່ມມະຫາລາດ ໄດ້ອາລາທະນານິມົນມາຈາກປະເທດຂະເໝນ. ເພິ່ນເອົາມາໃນປີ 1357 ນັບເປັນເວລາ 651 ປີນະ. ແຕ່ເຮົາເກີດໃໝ່ໃຫຍ່ຫຼັງມານີ້ ເຮົາກໍບໍ່ທັນຮູ້ລະອຽດວ່າ ພະພຸດທະສາສະໜາທີ່ມາດຳລົງຄົງຕົວຢູ່ໃນພື້ນແຜ່ນດິນລາວເຮົານີ້ ມີຄຸນປະໂຫຍດແກ່ສັງຄົມແນວໃດ, ມີຄຸນມີປະໂຫຍດຕໍ່ບຸກຄົນແນວໃດ, ເຮົາກໍຍັງບໍ່ທັນເຂົ້າໃຈລະອຽດຖີ່ຖ້ວນ. ສະນັ້ນ ອາດຕະມາຊິຂໍຖືໂອກາດນີ້ເລົ່າຄືນສູ່ຟັງຈັກໜ້ອຍ ເພື່ອໃຫ້ເພີ່ມຄວາມເຂົ້າໃຈ ແລະກໍໃຫ້ເຫັນຄວາມສຳຄັນຂອງພະພຸດທະສາສະໜາຢູ່ໃນພື້ນແຜ່ນດິນເຮົານີ້. ເພິ່ນເອົາມາແລ້ວກໍເພິ່ນກໍທຳການເຜີຍແຜ່ຢູ່ໃນເມືອງຊຽງທອງເມື່ອກ່ອນ. ຍ້ອນເພິ່ນເອົາພຸດທະສາສະໜາມາ ແລ້ວເອົາພະບາງມາພ້ອມ, ພະພຸດທະຮູບພະບາງເຮົາເອີ້ນກັນ, ຈຶ່ງໄດ້ມາປ່ຽນຊື່ເມືອງຊຽງທອງເປັນເມືອງຫຼວງພະບາງມາເທົ່າກາລະຄູ່ມື້ນີ້. ສາເຫດຫຍັງທີ່ພະເຈົ້າຟ້າງຸ່ມເອົາພຸດທະສາສະໜາມາ? ເຈຕະນາລົມຂອງເພິ່ນແນວໃດ? ເພິ່ນຈຶ່ງເອົາພຸດທະສາສະໜານີ້ມາເຜີຍແຜ່ຢູ່ໃນບ້ານເຮົາເມືອງເຮົານີ້. ເລື່ອງປະຫວັດຄວາມເປັນມາຂອງເຈົ້າຟ້າງຸ່ມນີ້ກໍ ອາດຕະມາເຫັນວ່າຊິບໍ່ຈຳເປັນເລົ່າ, ແຕ່ແມ່ນວ່າເລົ່າກໍເລົ່າຈັກໜ້ອຍ. ຄືວ່າພະເຈົ້າຟ້າງຸ່ມນັ້ນເປັນລູກພະໂອລົດຂອງຂຸນຜີຟ້າ ຫຼືວ່າເຈົ້າຟ້າງ້ຽວ. ໃນຍຸກນັ້ນນະ ບ້ານເມືອງເຮົາມັນລະສ່ຳລະສາຍ ກະຈັດກະຈາຍ, ເຈົ້ານາຍນ້ອຍໃຫຍ່ທັງຫຼາຍນີ້ກະດ້າງກະເດື່ອງຕໍ່ອຳນາດເບື້ອງເທິງ. ມີຫຼາຍເມືອງທີ່ບໍ່ຍອມຂຶ້ນກັບຫຼວງພະບາງ ຫຼືເມືອງຊຽງທອງ, ເກັບສ່ວຍກໍບໍ່ໄດ້ ເກັບພາສີກໍບໍ່ໄດ້ພຸ້ນແຫຼະ. ພະເຈົ້າຟ້າງ້ຽວຈຶ່ງຫາອຸບາຍສົ່ງລູກຊາຍນີ້ໄປຮຽນຢູ່ເມືອງຂະເໝນ, ສົ່ງເຈົ້າຟ້າງຸ່ມໄປຮຽນຢູ່ເມືອງຂະເໝນ. ກັນຮຽນຈົບການປົກຄອງ ການທະຫານ ວິຊາການຫຼາຍຢ່າງຫັ້ນແຫຼະ ເພິ່ນຮຽນ. ພະເຈົ້າແຜ່ນດິນຂະເໝນໃນສະໄໝນັ້ນ ຄົງຈະແມ່ນພະເຈົ້າໄຊວະລະມັນທີ 6 ເຈົ້າແຜ່ນດິນຂະເໝນຜູ້ເອົາເຈົ້າຟ້າງຸ່ມໄປຊຸບລ້ຽງໃຫ້ການສຶກສາເວລານັ້ນ. ເມື່ອຈົບການສຶກສາແລ້ວ ພະເຈົ້າແຜ່ນດິນຂະເໝນເອົາໄວ້ຮັບໃຊ້ຢູ່ໃນລາຊະສຳນັກ. ເຫັນວ່າພະເຈົ້າຟ້າງຸ່ມນີ້ເປັນຄົນສະຫຼຽວສະຫຼາດ, ເພິ່ນກໍເກີດຮັກເກີດແພງ, ກໍເລີຍເອົາເປັນລູກເຂີຍ, ໃຫ້ອະພິເສກສົມລົດກັບນາງແກ້ວເກັ່ງຍາ ພະລາຊະທິດາຂອງເພິ່ນ. ແລະເມື່ອເຫັນວ່າໂອກາດອຳນວຍໃຫ້ແລ້ວ ໄດ້ເປັນລູກເຂີຍເຈົ້າຊີວິດແລ້ວເດ້, ພ້ອມກັບການກັບເວລາອັນມາເຖິງເຂົ້າ, ເພິ່ນກໍໃຫຍ່ແລ້ວ, ໄດ້ຂໍກຳລັງນຳພໍ່ເຖົ້າ, ຂໍກຳລັງທະຫານນຳເຈົ້າຊີວິດຂະເໝນນີ້ ຂຶ້ນມາກອບກູ້ເອົາຄວາມເປັນເອກະພາບຂອງຊາດລາວເຮົາໃນທົ່ວປະເທດ. ບໍ່ແມ່ນທຳມະດາໃດ໋, ບາງເມືອງກໍສູ້ລົບຕົບຕີກັນຕາຍເປັນຫຼາຍຮ້ອຍພຸ້ນເດ້. ເມື່ອທ້ອນໂຮມຄວາມເປັນເອກະພາບໃນຜືນແຜ່ນດິນຄົບຖ້ວນຈັ່ງຊັ້ນແລ້ວ ກະໄປຮັບເອົາມະເຫສີຂຶ້ນມາຢູ່ຫຼວງພະບາງນຳ. ພະມະເຫສີຂອງເພິ່ນຄືນາງແກ້ວເກຍາ ມາເຫັນປະເທດລາວເຮົານັ້ນຖືຜີ, ລາວເຄີຍຖືວັດວາສາສະໜາ ຖືພຸດທະສາສະໜາ ມາຢູ່ໃນຫຼວງພະບາງ ເຫງົາ, ບໍ່ເຄີຍໄດ້ລົງວັດລົງວາ, ບໍ່ເຄີຍໄດ້ຕັກນ້ຳທຳບຸນ ເຫງົາແລ້ວ. ກໍເລີຍປຶກສາຫາລືກັບພະສະວາມີເພິ່ນ ຄືເຈົ້າຟ້າງຸ່ມນະ, ຄວນຈະເອົາພະພຸດທະສາສະໜານີ້ມາໄວ້. ຂ້ອຍຢູ່ບ້ານຂ້ອຍ ຂ້ອຍເຄີຍລົງວັດລົງວາ ເຄີຍຕັກນ້ຳທຳບຸນ, ມາຢູ່ປະເທດເຈົ້ານີ້ ເຫັນແຕ່ພາກັນໄຫວ້ຜີ. ແຕ່ກີ້ແຕ່ກ່ອນນະ ຄົນລາວເຮົາທັງຊາດຖືຜີນະ. ສະນັ້ນຈຶ່ງວ່າເສດເຫຼືອຂອງຄວາມເຊື່ອຖືຜີ ມັນຍັງບໍ່ລົບບໍ່ລ້າງໄດ້ເທົ່າກາລະຄູ່ມື້ນີ້. ມີແຕ່ຜີເຕັມບ້ານເຕັມເມືອງ, ຜີໄຮ່ກໍມີ, ຜີນາກໍມີ, ຜີປ່າ ຜີດົງ ຜີພົງ ຜີໄພ ຜີປູ່ຍ່າຕາຍາຍ. ເວົ້າລວມແລ້ວ ເມືອງລາວເຕັມໄປດ້ວຍຜີ ຄາວນັ້ນໄດ໋. ແຕ່ວ່ານາງແກ້ວເກຍາລາວ ລາວບໍ່ມ່ວນ ບໍ່ໄດ້ວັດວາສາສະໜາ. ກໍພໍດີປະຈວບເໝາະເຂົ້າກັບແນວຄິດຂອງພະເຈົ້າຟ້າງຸ່ມເອງ. ເພິ່ນກໍຄິດຢູ່ແລ້ວວ່າ ປະເທດລາວລ້ານຊ້າງເຮົາມັນກວ້າງໃຫຍ່ໄພສານ, ເຮົາຊິລົງຫາປະຊາຊົນບ້ານນອກຄອກນາ ບ້ານປ່າຄາດົງ ອັນຢູ່ຫ່າງໄກສອກຫຼີກນີ້ ກໍມີຄວາມລຳບາກກາກກຳຫຼາຍ. ເພາະຖະໜົນຫົນທາງກໍບໍ່ມີ, ມີແຕ່ປ່າແຕ່ດົງພົງໄພ ແມ່ນ້ຳລຳເຊ ຫ້ວຍໜອງຄອງບຶງ. ການຊິຍ່າງໄປນີ້ ໝົດປີກໍບໍ່ທົ່ວປະເທດລາວ, ບໍ່ວ່າແຕ່ໝົດປີ 5 ປີກໍບໍ່ທົ່ວ. ຂີ່ຊ້າງຂີ່ມ້າໄປກໍໄປໄດ້ເປັນບາງບ່ອນ. ສະນັ້ນມັນຈະເປັນເຫດໃຫ້ເຈົ້ານາຍເບື້ອງຕ່ຳນີ້ຂາດຄວາມອົບອຸ່ນ. ບໍ່ມີຜູ້ໃຫຍ່ລົງໄປດູລຳຄ້ຳຄອຍ ມັນຈະເປັນເຫດໃຫ້ມີແນວຄິດກະດ້າງຄາງແຂງຕໍ່ເບື້ອງສູງນັ້ນ. ເພິ່ນເຫັນຈັ່ງຊັ້ນ ມາຄິດຫາອຸບາຍທີ່ຈະຊ່ອຍການປົກຄອງ. ເຮົາຊິເຮັດແນວໃດ? ຄັນເຮົາຊິເຮັດຄືແຕ່ສະໄໝພໍ່ເຮົາ ສະໄໝປູ່ເຮົາເຮັດນີ້ ກໍເຫັນວ່າຮູບການອັນເກົ່ານີ້ ມັນກໍຊິກັບຄືນມາອີກ ຄັນບໍ່ມີແນວຊ່ອຍ ຄັນບໍ່ມີຜູ້ຊ່ອຍ. ແລ້ວພໍດີປະຈວບເໝາະກັບມະເຫສີສະເໜີວ່າໃຫ້ເອົາພຸດທະສາສະໜາມາ ເພິ່ນກໍດີມົກດີໃຈ. ຂ້ອຍຄິດຢູ່ແລ້ວ ພະນ້ອງນາງເອີຍ, ຂ້ອຍກໍຄິດຢູ່ແລ້ວ ກໍຕ້ອງເອົາພຸດທະສາສະໜານີ້ມາ, ຄັນບໍ່ຈັ່ງຊັ້ນກໍບໍ່ມີຜູ້ຊ່ອຍ. ຂ້ອຍເຫັນຢູ່ປະເທດເຈົ້າ ປະເທດຂະເໝນນະ ມີຄວາມປະກຸມຊຸ່ມເຢັນ, ປະຊາຊົນຢູ່ໃນຄວາມບັງຄັບສະໜັບຂອງເບື້ອງເທິງ, ບໍ່ມີຜູ້ໃດຂັດແຂງຕໍ່ອຳນາດ. ກໍຍ້ອນມີວັດມີວາ ມີພະພຸດທະສາສະໜາ. ໄດ້ອາໄສພະພຸດທະສາສະໜາ ກໍຄືໄດ້ອາໄສພະສົງອົງຄະເຈົ້ານັ້ນເປັນຜູ້ອົບຮົມສັ່ງສອນປະຊາຊົນຊ່ອຍ, ຈຶ່ງເຮັດໃຫ້ປະຊາຊົນຢູ່ໃນຄວາມສະຫງົບ, ຢູ່ຕາມສິນກິນຕາມທຳ. ຂ້ອຍດີໃຈ, ຂ້ອຍຕ້ອງເອົາມາ. ຈັ່ງໄດ້ກັບໄປປະເທດຂະເໝນ ໄປຂໍເອົາພຸດທະສາສະໜານັ້ນມາ. ເຈົ້າແຜ່ນດິນຂະເໝນຜູ້ເປັນພໍ່ຕາ ຜູ້ເປັນພໍ່ເຖົ້າ ກໍມອບໃຫ້ຍາທ່ານມະຫາປາສະໝັນ ພ້ອມຄະນະສົງ 20 ອົງ ແລ້ວກໍມອບພະພຸດທະຮູບພະບາງໃຫ້ມາພ້ອມ. ນອກຈາກພະສົງແລ້ວ ກໍຍັງມີນັກປາດລາຊະຄູ ຜູ້ຮູ້ສິນຮູ້ທຳ ຈົບພະໄຕປິດົກສາມຄົນ ຝ່າຍພໍ່. ລ້ວກໍຍັງມີພວກນັກສິລະປະໃນການກໍ່ສ້າງວັດວາ ເປັນສິບເປັນຊາວຄົນເອົາມານຳ ມາສ້າງວັດສ້າງວາ ສ້າງກະດີວິຫານ ຢູ່ໃນເມືອງຫຼວງພະບາງ. ມາຮອດແລ້ວ ເພິ່ນກໍຕັ້ງມົກຕັ້ງໃຈເຜີຍແຜ່ສິນເຜີຍແຜ່ທຳຢູ່ໃນຫຼວງພະບາງເປັນເວລາຫຼາຍປ້າຫຼາຍປີ. ກໍວຽກງານເຜີຍແຜ່ສາສະໜາກໍຂະຫຍັບຂະຫຍາຍອອກໄປ ແຕ່ລະປີແຕ່ລະເດືອນ ນອກຈາກຕົວເມືອງຫຼວງແລ້ວກໍຂະຫຍາຍອອກເມືອງນັ້ນເມືອງນີ້ ອອກບ້ານນັ້ນບ້ານນີ້ ຈົນທົ່ວພື້ນແຜ່ນດິນລາວພຸ້ນແຫຼະ. ໃນສະໄໝເຈົ້າຟ້າງຸ່ມໄດ້ຫັ້ນໄດ໋ ພະສົງອົງໃດທີ່ມີການສຶກສາດີ ຮູ້ສິນຮູ້ທຳ ພໍທີ່ຈະເທສະໜາສັ່ງສອນອອກຕົນຍາດໂຍມໄດ້ ແຕ່ງໄປ ໃຫ້ໄປຢູ່ວັດບ້ານນັ້ນເດີ ໄປຢູ່ວັດເມືອງນີ້ເດີ ໃຫ້ກະເທສະໜາສັ່ງສອນອອກຕົນຍາດໂຍມ ໃຫ້ຕັ້ງຢູ່ໃນສິນກິນໃນທຳ ອອກຕົນຍາດໂຍມກໍມີຄວາມເຄົາລົບເຊື່ອຖືພະສົງອົງຄະເຈົ້າ ກໍເຮັດໃຫ້ສັງຄົມລາວເຮົາມີຄວາມກະກຸມຊຸ່ມເຢັນ ອັນນັ້ນໄດ໋. ອັນນັ້ນ ອັນນີ້ນີ້ ຄັນເວົ້າແລ້ວກໍອ້າງ ຄືເປັນການອ້າງວ່າເປັນຜົນງານຂອງພະພຸດທະສາສະໜາ ສິ້ນທຳອິດ ຄືມາຊ່ອຍການປົກຄອງ. ນອກຈາກຊ່ອຍການປົກຄອງແລ້ວ ກໍຊ່ອຍການສຶກສາ ຊ່ອຍການສຶກສາ. ພະເຈົ້າຊີວິດແຕ່ລະອົງແຕ່ລະອົງບໍ່ເຄີຍປາກົດວ່າໄດ້ລະດົມປະຊາຊົນສ້າງໂຮງຮຽນ, ມີແຕ່ລະດົມປະຊາຊົນນະສ້າງວັດ ແລະ ເອົາວັດນັ້ນເປັນບ່ອນໃຫ້ການສຶກສາແກ່ລູກແກ່ຫຼານ. ເພາະວ່າການສ້າງວັດນີ້ມັນບໍ່ສິ້ນເປືອງງົບປະມານຂອງຊາດ, ການເອົາວັດເປັນໂຮງຮຽນນີ້ກໍບໍ່ສິ້ນເປືອງງົບປະມານຂອງຊາດ. ອັນນີ້ກໍຖືວ່າເປັນຄວາມສະຫຼຽວສະຫຼາດຂອງຜູ້ປົກຄອງໃນສະໄໝນັ້ນເດ້. ຍາທ່ານຍາຄູບວດມາແລ້ວ ຮ່ຳຮຽນສຳເລັດລົງແລ້ວ ກໍແຕ່ງຕັ້ງກັນໃຫ້ເປັນຄູ ວ່າເປັນຍາຄູ ສອນຕົວເລັກສອນຕົວນ້ອຍ ສອນສັງກະຫຼອກສັງກະລີພຸ້ນລະ. ເຖິງແມ່ນວ່າລະດັບການສຶກສາໃນຊ່ວງນັ້ນສະໄໝນັ້ນຊິບໍ່ຂຶ້ນສູ່ລະດັບສູງຄືຍຸກປັດຈຸບັນນີ້, ແຕ່ກໍຍັງມີຄວາມສາມາດ ມີຄວາມສາມາດຮັກສາອັກສອນສາດ ພາສາສາດ ຮັກສາຂະໜົບທຳນຽມພະພຸດທະສາສະໜາ, ຮັກສາຂະໜົບທຳນຽມປະເພນີອັນເປັນຂອງຊົນຊາດລາວໄວ້ໄດ້ ຍ້ອນວັດ ຍ້ອນພະສົງອົງຄະເຈົ້າ. ນີ້ກໍເປັນຜົນງານເອກຊິ້ນໜຶ່ງຂອງພະພຸດທະສາສະໜາ. ອັນໃດ ເວົ້າຄວາມເປັນຈິງແລ້ວນີ້ ອັກສອນສາດຂອງລາວເຮົານີ້ນະ ຄັນບໍ່ມີພຸດທະສາສະໜານີ້ຄ້ຳໄວ້ນີ້ໝົດແລ້ວນະ. ໃນສະໄໝຝຣັ່ງມາປົກຄອງ ເລີ່ມແຕ່ປີ 1938 39 ໄປ ຝຣັ່ງມັນຊິລົບລ້າງໂຕໜັງສືລາວເຮົານີ້ຖິ້ມ ຈົນມັນພິມເປັນປຶ້ມອອກມາລະ ມັນປະຍຸກເອົາໂຕໜັງສືຝຣັ່ງ ຫຼືວ່າໂຕໜັງສືໂຣມັງມາເປັນໂຕໜັງສືລາວ. ມັນຊິບັງຄັບໃຫ້ຄົນລາວນີ້ຮຽນຕາມອັນນີ້ ເພາະວ່າຢູ່ປະເທດຫວຽດນາມມັນເຮັດໄດ້ແລ້ວ ມັນເຮັດສຳເລັດແລ້ວ. ມັນລົບລ້າງອັກສອນຂອງຄົນຫວຽດນາມ ມັນກໍຂຽນເປັນໂຕຝຣັ່ງແທນ. ເຂົາໃຊ້ກັນເທົ່າຄູ່ມື້ນີ້ແຫຼະ ຫວຽດນາມ. ປະເທດທີ່ມັນປົກຄອງ ຫວຽດນາມ ລາວ ຂະເໝນ ມັນຈະເຮັດໃຫ້ເປັນເອກະພາບກັນເບິດດ້ານໂຕໜັງສືເດ້. ແຕ່ວ່າດ້ວຍຄວາມມອງເຫັນຄຸນຄ່າຂອງຊາດ, ມອງເຫັນຄຸນຄ່າຂອງວັດທະນະທຳຂອງຊາດ, ໂດຍສະເພາະວັດທະນະທຳທາງດ້ານພາສາ, ວັດທະນະທຳທາງອັກສອນສາດ, ນັກປາດລາວເຮົາມີການຕໍ່ສູ້ກັບຝຣັ່ງ. ຄາວນັ້ນເພິ່ນຕັ້ງພຸດທະບັນດິດສະພາຂຶ້ນຢູ່ໃນປະເທດລາວເຮົາ. ຜູ້ເປັນປະມຸກປະທານພຸດທະບັນດິດສະພາໃນສະໄໝນັ້ນແມ່ນເຈົ້າເພັດຊະລາດ ທາງຝ່າຍບ້ານເມືອງ. ຜູ້ເປັນປະມຸກປະທານອົງການພຸດທະບັນດິດສະພາທາງຝ່າຍສົງກໍແມ່ນຍາທ່ານລູກແກ້ວ ວັດສີສະເກດ. ພໍເຫັນວ່າຝຣັ່ງຊິບັງຄັບໃຫ້ລົບລ້າງຕົວລາວ, ມັນພິມປຶ້ມອອກມາແຈກຢາຍແຕ່ລະໂຮງຮຽນແລ້ວ. ແຕ່ອາດຕະມາເປັນສັງກະລີຮຽນໜັງສືຢູ່ໃນວັດ ໃນປີ 1943 ອາດຕະມາເປັນສັງກະລີ ເຂົ້າຮຽນໜັງສືຢູ່ໃນວັດ. ອາຈານເພິ່ນຜູ້ສອນ ເພິ່ນເປັນຄູສອນ ເພິ່ນເອົາລົງມາອ້າງໃຫ້ເບິ່ງ ນີ້ສູ ຕົວລາວໃໝ່ ຕົວລາວໃໝ່ ສູຊິໄດ້ຮຽນອັນນີ້ໄດ໋ ພຸ້ນໄດ໋. ບາດນີ້ເມື່ອຄະນະສົງໄດ້ຮູ້ເຂົ້າແນວນັ້ນ ວິຕົກກັງວົນກັນໜັກໜາ. ສົມເດັດເຈົ້າເພັດຊະລາດຈຶ່ງເຮັດໜັງສືນິມົນບັນດາເຈົ້າຄະນະແຂວງຕ່າງໆ ຢູ່ໃນເມືອງລາວເຮົາຂຶ້ນໄປປະຊຸມຢູ່ວຽງຈັນ. ຄະນະສົງລະຕົກລົງກັນວ່າ ເຮົາບໍ່ເວົ້າວ່າເຮົາຮຽນຕົວລາວ. ຄັນມັນມາທັກທ້ວງ ກໍເຮົາວ່າເຮົາຮຽນບາລີ. ສະນັ້ນເຮົາຄວນຕັ້ງໂຮງຮຽນບາລີຂຶ້ນ. ຈຶ່ງໄດ້ປະກາດຕັ້ງໂຮງຮຽນບາລີນີ້ຂຶ້ນ. ໃນສະໄໝນັ້ນນະ ຜູ້ເປັນເຈົ້າຄະນະແຂວງຢູ່ແຂວງສະຫວັນນະເຂດເຮົາກໍແມ່ນພໍ່ທ່ານເຫຼື້ອມ. ເຈົ້າພໍ່ທ່ານເຫຼື້ອມລົງມາແຕ່ປະຊຸມ ກໍໄດ້ວ່າຕັ້ງໂຮງຮຽນບາລີຂຶ້ນຢູ່ວັດໄຊຍະພູມ. ປະຈວບເໝາະກັບວ່າເຄາະກຳຂອງຊາດເຮົາບໍ່ທັນເຖິງຄາດ, ພໍດີເກີດສົງຄາມໂລກຄັ້ງທີສອງ, ຝຣັ່ງຍີ່ປຸ່ນເຂົ້າມາຍຶດ, ຝຣັ່ງກໍແຕກ, ກໍເລີຍເຮັດບໍ່ສຳເລັດ. ນັ້ນໄດ໋ ເຖິງແມ່ນວ່າມັນຊິເຮັດໃຫ້ສຳເລັດ ກໍທາງຄະນະສົງເຮົາບໍ່ຍອມໃຫ້ມັນລົບລ້າງໄດ້. ຄັນມັນມາທັກທ້ວງ ໃຫ້ພາກັນເວົ້າວ່າ ຂ້ອຍສອນບາລີ, ຂ້ອຍບໍ່ໄດ້ສອນໂຕລາວ, ຂ້ອຍສອນໂຕບາລີ. ໂຕບາລີ, ຄວາມບາລີຕ້ອງຂຽນຈັ່ງຊີ້ ມັນຈັ່ງຖືກ, ຂຽນຄືໂຕໜັງສືເຈົ້າມັນບໍ່ຖືກ, ໃຫ້ເວົ້າແນວນັ້ນເດີ. ກຳຊັບກັນ ຄະນະສົງ ຈັ່ງວ່າຟື້ນຟູເອົາສິລະປະວັດທະນະທຳທາງດ້ານພາສາ ອັກສອນສາດ ອີ່ຫຍັງກໍແມ່ນແຕ່ພະສົງອົງຄະເຈົ້າ, ເວົ້າລວມກໍແມ່ນພຸດທະສາສະໜາ. ນີ້ກໍຜົນງານເອກຊິ້ນໜຶ່ງຂອງພະພຸດທະສາສະໜາທີ່ມີຕໍ່ປະຊາຊົນລາວເຮົາ. ຜົນງານອັນຕໍ່ໄປ ນອກຈາກເປັນຄູບາອາຈານສິດສອນແລ້ວ ກໍຍັງເປັນຜູ້ສ້າງວັນນະກຳ ຄືໜັງສຽນໜັງສືນີ້ ເພິ່ນຫົວຄິດປະດິດສ້າງຂຶ້ນຫຼາຍນັກປາດໃນເມືອງລາວເຮົາ ໂດຍສະເພາະໃນສະໄໝເຈົ້າສຸລິຍະວົງສາທຳມິກະລາດ ເພິ່ນເອົາໃຈໃສ່ພຸດທະສາສະໜາຢ່າງໜັກແໜ້ນ, ສົ່ງເສີມການສຶກສາໃຫ້ພະສົງອົງຄະເຈົ້າຮຽນພະໄຕປິດົກຈົບຫຼາຍອົງໃນສະໄໝນັ້ນ, ທາງດ້ານພະປະລິຍັດ ກໍແມ່ນຈົບຮອດພະໄຕປິດົກພຸ້ນໃດ໋ ພະສົງລາວເຮົາໃດ໋. ບາງອົງກໍຈົບແຕ່ໄຕໜຶ່ງ ຈົບພະສູດ, ບາງອົງກໍຈົບພະວິໄນ, ບາງອົງກໍຈົບປະລະມັດ, ບາງອົງກໍຈົບໝົດທັງສາມໄຕປິດົກ. ຄວາມຈະເລີນທາງດ້ານການສຶກສາຂອງພະສົງເຮົາສະໄໝນັ້ນ ເວົ້າທາງດ້ານການສຶກສາ ຍ້ອນມີການສຶກສາ ອັນໜັກແໜ້ນ ແລະ ກວ້າງຂວາງຄືຈັ່ງຊັ້ນ ຈຶ່ງເກີດມີນັກປາດລາຊະຄູແຕ່ງຄຳພີດີການິທົມນິທານ ເຕັມບ້ານເຕັມເມືອງ. ດຽວນີ້ມູນມັງສັງຂະຍາ ອັນເປັນຫຼັກຖານອ້າງອີງວ່າເປັນຜົນງານຂອງພະພຸດທະສາສະໜາດ້ານນີ້ ກະແມ່ນຍັງຫຼົງເຫຼືອເປັນສັກຂີພະຍານໃຫ້ລູກໃຫ້ຫຼານເຫັນຢູ່ ໂດຍສະເພາະໜັງສືໃບລານ. ໜັງສືໃບລານທີ່ຄູບາອາຈານແຕ່ກ່ອນເພິ່ນດິດຈະນາ ຍັງເຕັມຢູ່ຕາມວັດຕາມວາ ຊັ້ນໃດ. ຫໍສະໝຸດແຫ່ງຊາດຢູ່ນະຄອນຫຼວງວຽງຈັນ ເຮົາໄປເບິ່ງແດ່ ໜັງສືໃບລານເຕັມຢູ່. ອັນນີ້ກໍແມ່ນຜົນງານຂອງພຸດທະສາສະໜາ ຄືຜົນງານຂອງພະສົງອົງຄະເຈົ້າ. ທັງໆທີ່ສ້າງໜັງສືເຕັມວັດເຕັມວາ ບໍ່ໄດ້ເສຍງົບປະມານຈັກກີບ, ບໍ່ໄດ້ລົງທຶນລົງຮອນຈັກອັດຈັກກີບ. ປະຊາຊົນພາກັນສ້າງດ້ວຍຄວາມເຫຼື້ອມໃສສັດທາ, ຄູບາອາຈານພາກັນສ້າງດ້ວຍການເສຍສະຫຼະອັນສູງ. ນະໂຍບາຍຂອງເພິ່ນນັ້ນ ເພິ່ນຕົວະໃຫ້ຄົນເຮັດດີເປັນ ເປັນຍາທ່ານຍາຄູແຕ່ກີ້ນະ. ຄັນຍາຄູຂຽນໃສ່ໃບລານແລ້ວສັກສິດເພິ່ນແຫຼະ. ຢາກໃຫ້ຄົນສ້າງໜັງສືຫຼາຍໆ ກໍແຕ່ງໜັງສືສະຫຼອງ ສະຫຼອງໜັງສື ໂຍ ບຸກຄະໂລ ອັນວ່າບຸກຄະລະຜູ້ໃດລິຂິດທີ່ໄດ້ມາລິດຈະນາຈານຂຽນໜັງສື ສ້າງໜັງສື ແມ່ນແຕ່ອັກຂະລະພະຍັນຊະນະຕົວດຽວກໍໄດ້ຜະລະອານິສົງສະຮ້ອຍກັບແລ. ແມ່ອອກກໍຢາກໄດ້ບຸນ ພາກັນສ້າງ ໃຫ້ຍາຄູອົງນັ້ນຂຽນໃຫ້ ໃຫ້ຍາຄູອົງນີ້ຂຽນໃຫ້ ຂຽນໜັງສືລຳພະເວດໃຫ້ຂ້ານ້ອຍແດ່ ຍາຄູເອີຍ, ຂຽນໜັງສືລຳສິນໄຊໃຫ້ຂ້ານ້ອຍແດ່, ຂຽນໜັງສືລຳນາງແຕງອ່ອນໃຫ້ຂ້ານ້ອຍແດ່. ໜັງສືເຕັມວັດເຕັມວາຢູ່ ວັດໃດໆກໍໄດ້ນະ ໂດຍບໍ່ໄດ້ເສຍທຶນເສຍຮອນຂອງພັກຂອງລັດ, ບໍ່ໄດ້ເສຍທຶນເສຍຮອນຂອງເຈົ້າຊີວິດ. ນີ້ຊິບໍ່ວ່າຄວາມສະຫຼາດຂອງເພິ່ນບໍ່? ນັ້ນແຫຼະຄືຄວາມສະຫຼາດຂອງບັນພະບຸລຸດແທ້ເຮົາ. ແຕ່ປານນັ້ນຍັງມີຫຼາຍຄົນບໍ່ເຫັນຄຸນຄ່າຂອງບັນພະບຸລຸດ ວ່າເພິ່ນບໍ່ມີປະໂຫຍດຫຍັງ, ປະນາມກັນຢ່າງໜັກໜ່ວງ. ອາດຕະມາໄດ້ຍິນແລ້ວເສົ້າໃຈ ສະຫຼົດໃຈ, ສະຫຼົດໃຈນຳຄົນລາວທີ່ເປັນຄົນເນລະຄຸນກັນ. ຜືນແຜ່ນດິນອັນນີ້ທີ່ເຮົາໄດ້ຢູ່ອາໄສມາເທົ່າຄູ່ມື້ນີ້ ກໍແມ່ນບັນພະບຸລຸດເຮົາເປັນຜູ້ປົກປັກຮັກສາຕໍ່ໆໆໆມາຈົນຮອດເຮົາ. ຜົນງານຂອງເພິ່ນກໍມີ, ບໍ່ແມ່ນເພິ່ນບໍ່ມີຜົນງານ. ຄັນເພິ່ນບໍ່ມີຜົນງານ ເພິ່ນໄດ້ຊິຢູ່ໄດ້ມາເທົ່າຄູ່ມື້? ແຕ່ວ່າແລ້ວຜົນງານເຫຼົ່ານັ້ນຄືຄົນຮຸ່ນຫຼັງເນລະຄຸນກັນເບິດ. ນິໄສເນລະຄຸນຄົນນີ້ເປັນນິໄສປະຈຳຊາດຂອງຄົນລາວ. ນັ້ນແຫຼະມັນຈັ່ງບໍ່ກ້ານກຸງຮຸ່ງເຮືອງນຳເຂົາໄດ້ ຍ້ອນເນລະຄຸນກັນ. ເຈົ້າຊີວິດຢູ່ນະຄອນຫຼວງວຽງຈັນ ກໍແມ່ນຖືກແຕ່ງຕັ້ງມາຈາກເຈົ້າຊີວິດຫຼວງພະບາງ. ເຈົ້າຊີວິດຢູ່ນະຄອນຈຳປາສັກ ກໍແມ່ນຖືກແຕ່ງຕັ້ງໄປຈາກວຽງຈັນ. ແຕ່ວ່າພໍໄດ້ເປັນໃຫຍ່ເປັນໂຕຂຶ້ນກໍລືມກັນເບິດ, ຄິດວ່າກູຜູ້ດຽວ ໄດ້ຍ້ອນກູ, ໃດບໍ່ໄດ້ມາແຕ່ງມາຕັ້ງໃຫ້ກູໄດ້ກູເປັນ. ຄັນກູບໍ່ເກັ່ງ ກູຊິໄດ້ບໍ່? ຊັ້ນໃດ ນິໄສຄົນລາວມັກເວົ້າກັນແນວນັ້ນ, ມັກເວົ້າກັນແນວນັ້ນ ຫຼືກາຍເປັນຄົນເນລະຄຸນ. ຍ້ອນເຫດການເນລະຄຸນກັນນີ້ແຫຼະ ຈັ່ງວ່າປະເທດລາວລ້ານຊ້າງຂອງເຮົາ ຈັ່ງເສຍຜືນແຜ່ນດິນອັນໃຫຍ່ຫຼວງໃຫ້ແກ່ຊາດອື່ນເຂົາ, ໂດຍສະເພາະເສຍໃຫ້ແກ່ໄທ. ພາກອີສານທັງໝົດ ໄທເອົາໄປກິນໝົດ. ວລາເຈົ້າອະນຸກູເອກະລາດຮ້ອງຫາເຈົ້າເມືອງຫຼວງກໍເຊີຍ, ຮ້ອງຫາເຈົ້າຈຳປາສັກກໍເຊີຍ, ໃຜກໍເຊີຍ. ຍ້ອນຄິດວ່າອັນນັ້ນເຖິງເຮັດກໍບໍ່ແມ່ນຜົນງານເຮົາດອກ. ນັ້ນຄືຄວາມເນລະຄຸນຂອງຄົນລາວ. ລືມຮອດບຸນຄຸນພະພຸດທະສາສະໜາ, ລືມຮອດບຸນຄຸນຜູ້ເປັນເຈົ້າເປັນນາຍໃນເມື່ອກ່ອນ. ຄົນລາວມັນຢາກເປັນແນວນັ້ນ. ຍ້ອນນິໄສຈັ່ງຊີ້ແລ້ວ ຈຶ່ງມີນັກປາດຜູ້ສະຫຼາດໃນການສັ່ງສອນຄົນ ແຕ່ງວັນນະຄະດີເລື່ອງພະຍາສີໂຄດຕະບອງຂຶ້ນ. ເນື້ອໃນຈິດໃຈຂອງນິທານພະຍາສີໂຄດຕະບອງນັ້ນ ແມ່ນແນໃສ່ຢາກສັ່ງສອນຄົນລາວ ບໍ່ໃຫ້ເນລະຄຸນກັນ. ຄັນເວົ້າຕາມເລື່ອງໃຫ້ມັນກວ້າງໆຈັກໜ້ອຍກະ ທ້າວສີໂຄດຕະບອງ ຫຼື ພະຍາສີໂຄດຕະບອງ ແມ່ນຊຽງສີ ແຕ່ກ່ອນບວດເປັນຈົວ ຈັກຊິແມ່ນຢູ່ບ້ານໃດເມືອງໃດ ເພິ່ນກໍບໍ່ບົ່ງຊ້ຳວ່າຢູ່ບ້ານນັ້ນເມືອງນີ້. ສະນັ້ນຈຶ່ງວ່າໜັງສືເຫຼັ້ມນີ້ບໍ່ແມ່ນເລື່ອງປະຫວັດສາດ, ເປັນວັນນະຄະດີ ສ້າງຂຶ້ນມາເພື່ອແນໃສ່ສັ່ງສອນປະຊາຊົນລາວ. ແລະ ຊຽງສີນະບວດເປັນຈົວ ຍາມລະດູກ່ຽວຫຍ້າ ກໍແມ່ນເດືອນຈຽງເດືອນຍີ່ນີ້ແຫຼະ. ແຖວບ້ານນອກເຮົາແຕ່ກີ້ ຄູບາອາຈານເພິ່ນໄປຫາກ່ຽວຫຍ້າເດ້ ອອກພັນສາແລ້ວ ພາຈົວພາພະໄປກ່ຽວຫຍ້າຢູ່ທົ່ງ ແລ້ວໄປນອນຕັ້ງທັບກ່ຽວຫຍ້າຢູ່ໃນແຄມຫ້ວຍ. ຫ້ວຍອັນນັ້ນເປັນຫ້ວຍທີ່ມີນ້ຳໃສວ່າຊັ້ນ. ແລ້ວກໍແຕ່ງກັນແຕ່ງເວນກັນຢູ່ເຝົ້າທັບແຕ່ລະມື້ແຕ່ລະມື້. ມື້ໜຶ່ງເນາະ ຈົວສີຢູ່ທັບ ຖືກວາລະຈົວສີຢູ່ ໃຫ້ຢູ່ໜຶ້ງເຂົ້າເປົ່າໄຟ ແຕ່ງອາຫານການກິນໄວ້ຖ້າໝູ່. ຈົວສີໜຶ້ງເຂົ້າແລ້ວໄປຫາໄມ້ກະດ້າມ ຫາໄມ້ກະດ້າມມາຊ່ອຍເຂົ້າ ເລາະໄປນຳຫ້ວຍ ໄປເຫັນໄມ້ດຳໆ ຂອນໄມ້ດຳໆໜຶ່ງໄຫຼນ້ຳມາ ເກາະເອົາຂອນນັ້ນຂຶ້ນມາ ຜ່າເຮັດໄມ້ກະດ້າມວ່າຊັ້ນ. ເອົາໄປຊ່ອຍເຂົ້າຫວດນັ້ນລະດຳເບິດ. ໂອ້ຍ ຕາຍລະ ບາດນີ້ຍາຄູຊິຮ້າຍກູແລ້ວ ເຮັດແນວໃດເຂົ້າດຳເບິດລະ. ຢ່າ ຊິມາໃໝ່ ໜຶ້ງເອົາໃໝ່. ເຂົ້າທີ່ມັນດຳນັ້ນ ມັນກິນ ຈົວສີກິນໃຫ້ໝົດ. ພໍກິນເຂົ້າຫວດນັ້ນໝົດ ໂລດປາກົດວ່າກຳລັງວັງຊາ ຈັກມັນມາແຕ່ໃສ ຄຶກຄະນອງຂຶ້ນ ບໍ່ຄິດຢ້ານຫຍັງ. ຫຼຽວເບິ່ງຊ້າງກໍທໍ່ແມວ ກະໂດດໂລດເຕັ້ນ ເຕັ້ນສັກກະໂຍງສັກກະຍາງຢູ່ນຳປ່າ ເຕັ້ນຂຶ້ນຮອດຍອດຍາງວ່າຊັ້ນ. ດີໃຈໃຫຍ່ແຫຼະ ກູໄດ້ຂອງດີ ກູໄດ້ວິຊາ ມັນດີຍ້ອນໄມ້ກະດ້າມອັນນີ້ຕົວະ. ກໍເລີຍໄປນຳເກັບເອົາໂຕທີ່ມັນເຫຼືອນະ ມາຖາກເຮັດໄມ້ຄ້ອນ ໄມ້ຄ້ອນ ເຮັດໄມ້ຄ້ອນປະຈຳຕົວເພື່ອປາບສັດຕູໝູ່ມານ. ຈັ່ງໃດ ນິທານມັນຈັ່ງຊີ້. ກໍແລ້ວຊິສະຫຼຸບໃຫ້ຟັງວ່າ ຈຸດປະສົງຂອງນິທານຄືຫຍັງ ຊິເວົ້າໃຫ້ຟັງຊະກ່ອນ. ບາດນີ້ກໍໜຶ້ງເຂົ້າຫວດທີສອງແລ້ວ ແລ້ວມັນກໍເອົາໃສ່ຕິບ ໃສ່ຕິບໄວ້ ແລ້ວກໍເອົາຂຶ້ນໄປຫ້ອຍໄວ້ປາຍຍາງ ສັກກະດຳຂຶ້ນໄປ ຫ້ອຍໄວ້ຢູ່ພຸ້ນ ຕິບເຂົ້ານັ້ນ. ສາຍໆ ພໍເພນກັບພວກຍາຄູ ໃຫ້ຈົວໄດ້ໄປກ່ຽວຫຍ້າ ກໍພາກັນມາ ຊັ້ນໃດ ພາກັນມາແລ້ວກໍ ຈົວສີກໍໂຈມພາເຂົ້າມາສູ່ເພິ່ນ ມາເຄນຄູບາອາຈານສູ່ໝູ່ ຢ່າ ຕິບເຂົ້າບໍ່ມີ ວ່າຈະໃສຕິບເຂົ້າຈົວສີ ພຸ້ນ ມັນຊີ້ຂຶ້ນປາຍຍາງພຸ້ນ ວ່າມຶງບໍ່ມີບ້າອີຫຍັງ ເອົາຂຶ້ນໄປໄວ້ສູງຊ່າງຕາຍກະດອກ. ບໍ່ຍາກດອກ ຂ້ານ້ອຍຊິຂຶ້ນເອົາໃຫ້ ມັນກໍສັກກະດອງຂຶ້ນໄປ ກໍປົດເອົາລົງມາ ວ່າຊັ້ນໃດ. ໝູ່ທັງຫຼາຍເຫັນວ່າຊັ້ນ ໂອ້ ຈົວສີມັນມາຄືເກັ່ງແທ້ ເຕັ້ນໄດ້ໄປເຖິງປາຍຍາງ ມັນມີວິຊາອາຄົມແນວໃດຄືດຽວກະດອກ. ມັນກໍອວດແຫຼະ ສະແດງໃຫ້ໝູ່ເຫັນ ມີບາງຄັ້ງບາງຄາວມັນກໍອວດລິດມັນເດ້. ເຕັ້ນຂຶ້ນກົກໄມ້ກົກນັ້ນ ເຕັ້ນຂຶ້ນກົກໄມ້ກົກນີ້ ຖີບກົກໄມ້ກົກນັ້ນ ຖີບກົກໄມ້ກົກນີ້ ລົ້ມລະເນລະນາດໄປແຫຼະ ຊັ້ນໃດ ຄວາມຊາຄວາມລືນີ້ກໍດັງໄປຮອດຫູເຈົ້າພະຍາພຸ້ນແຫຼະ ພະຍາເມືອງສີໂຄດຕະບູນ ໄດ້ຍິນວ່າຈຸສີມີວິຊາອາຄົມແກ້ວກ້າ ຢາກໄດ້ແຫຼະເຈົ້າພະຍາ ມາຂໍນຳຍາຄູ ຍາຄູກໍໃຫ້ມັນສິກ ເລີຍໄປເປັນທະຫານອົງຄະລັກຂອງພະຍາສີໂຄດຫັ້ນ ຊັ້ນໃດ ຄັນຢູ່ມາ ຢູ່ມາແລ້ວ ທາງເມືອງວຽງຈັນເລີຍ ມີກອງທັບຊ້າງມາເລັວ ພະຍາເມືອງວຽງຈັນປາບບໍ່ໄຫວ ປາບຊ້າງ ມັນເຂົ້າມາຮຸກຮານປະຊາຊົນນຳບ້ານ ທັບມ້າງເພເຮືອນຊານປະຊາຊົນ ທຳລາຍເຄື່ອງປູກຂອງຝັງ ໄລ່ຢຽບຜູ້ຢຽບຄົນ ໄລ່ງົວໄລ່ຄວາຍສາລະພັດວ່າຊັ້ນ ປາບແນວໃດກໍບໍ່ໄຫວ ປາບແນວໃດບໍ່ໄຫວ ພະຍາເມືອງວຽງຈັນເລີຍເຮັດປະກາດ ປ່າວຫາຄົນດີວ່າຊັ້ນ ມາປາບກອງທັບຊ້າງ ຫັ້ນນະ ກະດັງໄປຮອດພຸ້ນແຫຼະ ເມືອງສີໂຄດຕະບູນ ລົງມາຮອດພີ້ ພະຍາເມືອງສີໂຄດຕະບູນໄດ້ຮັບປະກາດນັ້ນ ໃນປະກາດຂອງເພິ່ນນັ້ນວ່າ ຜູ້ໃດປາບກອງທັບຊ້າງໃຫ້ໄດ້ໄຊຊະນະ ຂ້າພະເຈົ້າຈະມອບເວນເຄນເມືອງໃຫ້ກິນເຄິ່ງໜຶ່ງ ແລ້ວກໍຊິມອບລູກສາວໃຫ້ເປັນເມຍອີກ ລູກສາວເພິ່ນຊື່ວ່ານາງຂຽວຄຳ ວ່າຊັ້ນເດ້. ພະຍາເມືອງສີໂຄດຕະບູນເຫັນປະກາດນັ້ນກໍ ສີໄປແມ້ໂຕ ໄປບໍ່ ໄປເລັວຊ້າງ ໄປ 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 ວ່າຊັ້ນ. ໄປຮອດວຽງຈັນກໍເຂົ້າສະເໜີໂຕ ປາບຊ້າງຕາຍລະເນລະນາດ ໂຕບໍ່ຕາຍ ປັບ ຖືກໄມ້ຄ້ອນມັນ ວ່າຊັ້ນ. ໄດ້ຮັບໄຊຊະນະສົມບູນ ເຈົ້າພະຍາເມືອງວຽງຈັນກໍປະຕິບັດຕາມສັນຍາ ມອບໃຫ້ມັນໄປນັ່ງເມືອງຂ້າງເບື້ອງໜຶ່ງ ແລ້ວກໍມອບລູກສາວໃຫ້ເປັນນັ້ນນະ ແຖມນາມະຍົດໃຫ້ວ່າພະຍາສີໂຄດຕະບອງ ວ່າຊັ້ນເດ້. ຄັນຢູ່ມາ ຢູ່ມາແລ້ວ ມີເສນານ້ອຍເສນາໃຫຍ່ ຜູ້ຄິດກະບົດຄົດລ້ຽວ ອິດສາຕາຮ້ອນ ໄປສະເໜີແລ້ວ ສະເໜີຕໍ່ພະຍາເມືອງວຽງຈັນ ວ່າ ໂອ້ ລູກເຂີຍຂອງພະອົງມັນເກັ່ງກ້າສາມາດ ວິຊາອາຄົມກະເດຍກະດອນແນວນີ້ ໄວ້ໃຈບໍ່ໄດ້ໃດ໋ ຂ້ານ້ອຍ. ຫາລາງເທື່ອມັນຢາກຄິດກະບົດຄົດລ້ຽວ ສັງໂຄບໂຫບເຕັງເອົາເມືອງກໍມັນໄດ້ແລ້ວ. ອັນນີ້ຫູເບົາເອົາງ່າຍແດ່ ຜູ້ພໍ່ເຖົ້າກໍໄດ້ ກໍຄິດແດ່ ເອີ ແມ່ນຄວາມເດ້ເນາະເຮີ້ຍ ວ່າຊັ້ນເດ້. ຄັນຊັ້ນຊິເຮັດແນວໃດ? ກຳຈັດມັນຊະ ວ່າຊັ້ນເດ້. ກຳຈັດມັນເຮັດແນວໃດ? ຊິເອົາຫຍັງກຳຈັດມັນ? ມັນເກັ່ງ ປືນມັນກໍບໍ່ຢ້ານ ຫອກມັນກໍບໍ່ຢ້ານ ຊິຂ້າດ້ວຍອາວຸດສະຕາໃດມັນກໍບໍ່ຢ້ານ. ເຮັດໃດມັນຊິແພ້ມັນ ວ່າຊັ້ນ. ເສນາຜູ້ໜຶ່ງສະເໜີຂຶ້ນວ່າ ມັນຕ້ອງມີບ່ອນມັນຕາຍ ມັນຕ້ອງມີບ່ອນລັບ. ບໍ່ເຫັນບໍ່ ຍັກທົດສະກັນລົບກັບພະລັກພະລາມ ວ່າຊັ້ນເດ້. ພະລາມຍິງຍົດ ຍັກທົດສະກັນ ຍິງໃສ່ຄໍ ຄໍຂາດຕໍ່ຄືນ ຍິງໃສ່ແຂນ ແຂນຂາດຕໍ່ຄືນ ຍິງໃສ່ຂາ ຂາຂາດຕໍ່ຄືນ ບໍ່ມີຕາຍ. ຈະໄດ້ຖາມພິເພກ ພິເພກນັ້ນເຄີຍຢູ່ນຳຍັກທົດສະກັນແຕ່ກ່ອນ ເປັນລູກນ້ອງຍັກທົດສະກັນ ແຕ່ວ່າພາຍໜີໄປເຂົ້າຂ້າງພະລັກພະລາມ. ພິເພກລະໃຫ້ຄວາມລັບວ່າ ໂອ້ຍ ຍິງບ່ອນອື່ນມັນບໍ່ຕາຍດອກ ຄັນບໍ່ຍິງໃສ່ສະບືມັນ. ຄວາມລັບຢູ່ໃນຫັ້ນ ຄັນຍິງໃສ່ສະບືມັນຈັ່ງຊິຕາຍ ວ່າຊັ້ນ. ກໍເລີຍຍິງ ພະລາມກໍຍິງສອນໃສ່ສະບືຍັກທົດສະກັນ ກໍຕາຍ. ອັນນີ້ຄືກັນແຫຼະ ມັນຕ້ອງມີບ່ອນຕາຍຂອງມັນພຸ້ນລະ. ເຮັດໃດຊິຮູ້? ໂອ້ຍ ຊິຍາກຊາຫຍັງ ພະຍາເອີຍ ຄືໃຫ້ລູກສາວພະຍາມະເຫສີຂອງມັນທຽບຖາມ ຜົວເມຍເຂົາບໍ່ບັງກັນດອກ. ເອີ ແມ່ນໆໆ ວ່າຊັ້ນ. ໄດ້ໂອກາດແລ້ວກໍເອີ້ນລູກສາວມາ ກຳຊັບລູກສາວໃຫ້ຖາມຜົວຕົວເບິ່ງດູ ມັນເກັ່ງກະດັດກະດອງ ຄັນແມ່ນມີຜູ້ຊິຂ້າຊິອັນນັ້ນ ມັນຊິຕາຍຍ້ອນ. ລູກສາວກໍບໍ່ເຂົ້າໃຈເລ່ກົນຂອງຜູ້ພໍ່ ກໍໄປຖາມແຫຼະ ຖາມບອກ ອ້າຍ ຄັນແມ່ນມີຄົນຈະຂ້າເຈົ້ານີ້ ຊິຕາຍຢູ່ບໍ່? ໂອ້ຍ ຂ້ອຍບໍ່ຢ້ານ ເລື່ອງຊິຂ້າດ້ວຍສັດຕາອາວຸດ ໜ້າໄມ້ປືນໄຟ ຫອກດາບລາວແຫຼມຫຍັງ ຂ້ອຍບໍ່ຢ້ານ ຢ້ານແຕ່ເຂົ້າຮູເກົ່າ ວ່າຊັ້ນ. ແນ່ ໄຂໃຫ້ແລ້ວເດ້ ຢ້ານແຕ່ແທງຮູເກົ່າ. ກໍໄປບອກພໍ່ລູກສາວ ເມຍນີ້ກໍໄດ້ ພໍຮູ້ຈັກຈັ່ງຊັ້ນກໍວາງແຜນແຫຼະ ບັດນີ້ວາງແຜນຂ້າ ເຊີນເປັນທາງການມາຢາມພໍ່ເຖົ້າ ເອົາເຫດຜົນວ່າໄດ້ຫຼາຍເດືອນແລ້ວ ລູກໄປນັ່ງເມືອງ ພໍ່ແມ່ກໍຄຶດຮອດ ມາຫາພໍ່ແດ່ເດີ ພາເມຍເຈົ້າມາຢາມແດ່ເດີ ແມ່ເຖົ້າເຈົ້າກໍຄຶດຮອດລູກສາວລາວໄດ໋ ວ່າຊັ້ນລະ. ກໍຈັດໃຫ້ພວກອັນນັ້ນ ຕົກແຕ່ງສະຖານທີ່ຕ້ອນຮັບເປັນພິເສດ ບໍ່ໃຫ້ນອນຮ່ວມຫໍຫົ່ມໂຮງຂອງພໍ່ຂອງແມ່ ເຮັດຫໍໂຮງຕ້ອນຮັບພິເສດ ເຮັດສ້ວມຖ່າຍພິເສດ ບໍ່ຈັກວ່າເລ່ກົນພໍ່ເຖົ້າ ແຕ່ໃຫ້ໝໍທະນູໜ້າໄມ້ໄປຫ້າງຮາວໃສ່ໃນບ່ອນຖ່າຍຫັ້ນ ວິດຖ່າຍຄົນບູຮານ ມັນເປັນວິດປ່ອຍ ຖ່າຍລົງໄປກໍຂີ້ຕົກປຸລົງຫັ້ນ ຫ້າງຮາວໃສ່ຫັ້ນ. ຮອດມື້ກຳນົດນັດໝາຍກໍພາເມຍເມືອແລ້ວເວີຍ ພາເມືອຫາພໍ່ເຖົ້າ. ພວກຄະນະຮັບຕ້ອນກໍຈັດການຮັບຕ້ອນໃຫ້ສົມກຽດສົມສັກສີແລ້ວ ບັດຮອດເວລາປວດທ້ອງຖ່າຍແລ້ວ ເຂົາໄປຖ່າຍ ລູກຮາວສັດປຽດຂຶ້ນມາເຂົ້າຮູຂີ້ ຈັ່ງຮູ້ສຶກໂຕວ່າ ໂອ້ຍ ກູຖືກເລ່ກົນພໍ່ເຖົ້າ ແລະ ພໍ່ເຖົ້າພິຂ້າກູແລ້ວ. ຈັ່ງໃດ ກໍເລີຍສາບແຊ່ງແບ່ງເວນ ປ້ອຍແຊ່ງແບ່ງເວນເມືອງວຽງຈັນ ວ່າຊັ້ນ. ພະຍາເມືອງອັນນີ້ມັນບໍ່ຊື່ສັດຕໍ່ກູ ມັນເນລະຄຸນກູ ກູຊິສາບຊິແຊ່ງແບ່ງເວນໃຫ້ເມືອງອັນນີ້ ໃຫ້ມັນລົ້ມມັນຈົມຢູ່ນີ້ເທົ່າໃດພຸ້ນແຫຼະ ບໍ່ໃຫ້ມັນຮຸ່ງ ບໍ່ໃຫ້ມັນເຮືອງຈັກເທື່ອ. ຮຸ່ງກໍກູຂໍໃຫ້ຮຸ່ງພໍສ່ຳຊ້າງພັບປູ ສ່ຳງູແລບລຽບ ແລບລີ້ນ ວ່າຊັ້ນເດ້. ວ່າພະຍາສີໂຄດປ້ອຍ ປ້ອຍແຊ່ງແບ່ງເວນໄວ້ ລາວກໍບໍ່ໄດ້ຕາຍຢູ່ກັບທີ່ ໄດ້ລົງມາຕາຍຢູ່ພີ້ ເມືອງສີໂຄດ ຂີ່ເຮືອ ລ່ອງເຮືອລົງມາຮອດພີ້ ຈັ່ງໄດ້ຕາຍ. ອັນນີ້ແຫຼະ ໝູ່ເຈົ້າຟັງແລ້ວເປັນຕາເຊື່ອຢູ່ບໍ່? ຮະ? ແມ່ອອກ ເປັນຕາເຊື່ອຢູ່ບໍ່? ອຸ້ຍ ແນວນີ້ແຫຼະຂ້ອຍຈັ່ງວ່າ ຮະ? ຄວາມຈິງມັນບໍ່ມີ ບໍ່ມີໂລກໃດດອກ ອັນວ່າສັດຊິເລວຄົນນະ. ບໍ່ມີປະເທດໃດດອກວ່າເສືອມາເລວຄົນ ຊ້າງມາເລວຄົນ ບໍ່ມີຈັກເທື່ອ. ອັນນີ້ເຂົາເອີ້ນວ່າວັນນະຄະດີສັ່ງສອນຄົນ. ນັກປາດເພິ່ນຂຽນຂຶ້ນແນໃສ່ເພື່ອສັ່ງສອນສັງຄົມຄົນລາວ. ຄົນລາວນີ້ມັນມັກເນລະຄຸນກັນ. ຄັນເວົ້າຕາມຄວາມຈິງນະ ເພິ່ນຢາກເວົ້າໂກງໆວ່າ ໝູ່ເຈົ້ານີ້ເນລະຄຸນກັນຈັ່ງຊີ້ ມັນບໍ່ຈະເລີນຈັກເທື່ອເດີ ປະເທດຊາດໝູ່ເຈົ້ານະ. ຕາບໃດໝູ່ເຈົ້າຍັງເນລະຄຸນກັນຢູ່ຈັ່ງຊີ້ ກໍຈະເລີນ ຈະເລີນພໍຊົ່ວຊ້າງພັບປູ ພໍຊົ່ວງູແລບລີ້ນນີ້ແລ້ວ. ເພິ່ນຢາກເວົ້າຈັ່ງຊັ້ນ ເນື້ອໃນມັນແທ້ໆນະ. ແຕ່ວ່ານັກປາດຜູ້ສະຫຼາດໃນການແຕ່ງການຂຽນ ເພິ່ນມີອຸບາຍ ມີອຸບາຍຫຼີກລ່ຽງຄວາມຜິດ. ຄັນຊິໄປເວົ້າໂກງໆວ່າ ໂອ້ຍ ເຈົ້ານາຍຄູ່ມື້ນີ້ ມັນບໍ່ຈັກບຸນຈັກຄຸນໃຜດອກ ມັນເນລະຄຸນຜູ້ມີບຸນມີຄຸນ ເພິ່ນບໍ່ຊິເອົາໄປຂ້າເດ້. ກໍຂຽນໜັງສືເອົາ ເລື່ອງມັນຫັ້ນໃດ໋. ເປັນຫຍັງຍາທ່ານຈະເອົານິທານອັນນີ້ມາເລົ່າສູ່ຟັງ? ຍາທ່ານເວົ້າມາໃນເບື້ອງຕົ້ນ ຊິພາກວດເບິ່ງພຸດທະສາສະໜາ. ຍາທ່ານເອົານິທານພະຍາສີໂຄດມາເລົ່າ ກໍຍ້ອນເຫັນວ່າຄົນລາວເຮົາສ່ວນຫຼວງຫຼາຍແລ້ວ ຢາກລືມພະພຸດທະສາສະໜາ ລືມບຸນຄຸນຂອງພະພຸດທະສາສະໜາ ຈົນມີຫຼາຍໆຄົນຈົນເວົ້າວ່າ ບໍ່ຈຳເປັນດອກ ບໍ່ມີສາສະໜາກໍບໍ່ຈຳເປັນດອກ. ບໍ່ທໍ່ແຕ່ເທົ່ານີ້ ຍັງເວົ້າເນັ້ນໜັກລົງໄປຮອດໃຫ້ປະໃຫ້ຖິ້ມພຸ້ນແຫຼະນະ. ກໍຍາທ່ານຊິເລົ່ານິທານອັນນີ້ມາສູ່ຟັງໄດ້. ແລ້ວເຮົາມາສຳຫຼວດກວດກາເບິ່ງໃຫ້ລະອຽດຖີ່ຖ້ວນ ບຸນຄຸນຂອງພະພຸດທະສາສະໜາທີ່ມີຕໍ່ສັງຄົມຄົນລາວ ນີ້ແມ່ນໃຫຍ່ຫຼວງທີ່ສຸດ ໃຫຍ່ຫຼວງທີ່ສຸດ. ເຖິງແມ່ນວ່າຊິບໍ່ຂຶ້ນສູ່ລະດັບສູງທາງດ້ານຄວາມຈະເລີນທາງດ້ານວັດຖຸ ກະແຕ່ວ່າສັງຄົມລາວເຮົາມີຄວາມປະກຸມຊຸມເຢັນ ແຕ່ບູຮົມບູຮານເຮົາໄດ໋ ມີຄວາມປະກຸມຊຸມເຢັນ ບໍ່ມີຄວາມລະແວງສົງໄສກັນ ບໍ່ມີຄວາມຢ້ານຄວາມກົວກັນ ມີກະມີໜ້ອຍ ມີຢ່າງເບົາໆ ບໍ່ໜັກບໍ່ແໜ້ນ. ຍ້ອນບຸນຄຸນຂອງພຸດທະສາສະໜາເດ້. ປະຊາຊົນລາວເຮົານີ້ ຄັນຊິເວົ້າທາງດ້ານການສຶກສາແລ້ວແມ່ນອ່ອນນ້ອຍທີ່ສຸດ ຕ່ຳຕ້ອຍນ້ອຍໜ້າທີ່ສຸດ, ແຕ່ຫາກວ່າສາມາດປະຄອງຕົວຢູ່ໃນໂລກອັນນີ້ໄດ້ຢ່າງປອດໄພ. ຍ້ອນຫຍັງ? ຍ້ອນບຸນຄຸນຂອງພະພຸດທະສາສະໜາເດ້ ເດີ ຍ້ອນບຸນຄຸນຂອງພຸດທະສາສະໜາແທ້ໆເດ້. ເບິ່ງໃຫ້ມັນລະອຽດໄດ໋ ເບິ່ງໃຫ້ເລິກໄດ໋. ຄັນຜູ້ເບິ່ງບໍ່ຄັກບໍ່ແນ່ກໍຊິວ່າຍາທ່ານເວົ້າເອົາ ຂອງເພິ່ນບວດ ເພິ່ນກໍຈົ່ງຍ້ອງແດ່ບໍ ເພິ່ນວ່າໄດ໋. ຄວາມຈິງມັນເປັນແນວນັ້ນແທ້ເດ້. ເສດເຫຼືອຮ່ອງຮອຍບຸນຄຸນຂອງພະພຸດທະສາສະໜາ ມາເຖິງໄລຍະນີ້ ເວລານີ້ ເຖິງແມ່ນວ່າປະຊາຊົນສ່ວນຫຼາຍບໍ່ເຂົ້າໃຈ ບໍ່ສົນໃຈ ແຕ່ກໍລຶບບໍ່ໄດ້ ຮ່ອງຮອຍບຸນຄຸນພະພຸດທະສາສະໜາ ລຶບບໍ່ໄດ້. ແມ່ນຫຍັງອັນລຶບບໍ່ໄດ້? ຄືເລື່ອງເຮັດບຸນ